ທ່ານຜູ້ຊົມທີ່ເຄົາລົບ, ຕໍ່ຈາກນັ້ນເຮົາຈະມາເບິ່ງກັນທີ່ອີກໜຶ່ງເຫດການເນາະ. ອັນນີ້ກໍຖືວ່າເກີດຂຶ້ນຢູ່ທີ່ເມືອງສີໂຄດຄືກັນ. ເຈົ້າ ເມືອງສີໂຄດຄືກັນ ກໍຄືມີອຸບັດຕິເຫດຕຳແລ້ວໜີ ພາໃຫ້ມີຄົນເສຍຊີວິດຄາທີ່ໜຶ່ງຄົນເນາະ. ໃນເວລາປະມານ 6 ໂມງເຊົ້າຂອງວັນທີ 19 ພຶດສະພາທີ່ຜ່ານມານີ້ ທາງເຈົ້າໜ້າທີ່ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ຮັບແຈ້ງຈາກປະຊາຊົນວ່າມີອຸບັດຕິເຫດຕຳແລ້ວໜີ ພາໃຫ້ມີຄົນເສຍຊີວິດໜຶ່ງຄົນ. ຜ່ານການເກັບກຳຂໍ້ມູນພະຍານຫຼັກຖານໃນສະຖານທີ່ເກີດເຫດຂອງທາງເຈົ້າໜ້າທີ່, ຜ່ານການເກັບກຳຂໍ້ມູນສອບຖາມພໍ່ແມ່ປະຊາຊົນໃນຂອບເຂດບໍລິເວນນັ້ນໄດ້ໃຫ້ຮູ້ວ່າ ເວລາປະມານ 6 ໂມງເຊົ້າຂອງມື້ເກີດເຫດເນາະ ໄດ້ມີຊາຍເນາະ ມີຊາຍບໍ່ຮູ້ຊື່ ຍ່າງໄປຕາມທາງແລ້ວຖືກລົດຕຳ ເຮັດໃຫ້ຜູ້ກ່ຽວນີ້ເສຍຊີວິດຄາທີ່. ເຈົ້າ ພາຍຫຼັງທີ່ວ່າເກີດເຫດນະ ຄູ່ກໍລະນີໄດ້ຂັບຂີ່ລົດເອົາຕົວຫຼົບໜີໄປເລີຍ. ຕໍ່ຈາກນັ້ນປະຊາຊົນຢູ່ຂອບເຂດຢູ່ບໍລິເວນດັ່ງກ່າວ ກໍໄດ້ມີການເອົາກິ່ງໄມ້ ເອົາຕັ້ງຢາງນີ້ມາວາງໄວ້ບໍລິເວນເກີດເຫດ ເພື່ອເປັນເຄື່ອງໝາຍ ເຈົ້າ ເຕືອນອັນຕະລາຍຕໍ່ນັກຂັບຂີ່ຜູ້ອື່ນ. ແຕ່ວ່າເວລາຜ່ານໄປປະມານ 20 ນາທີເນາະ ໄດ້ມີລົດກະບະໄຮລັກ ໝາຍເລກທະບຽນ ກກ 1425 ກຳແພງນະຄອນ ແລ່ນມາດ້ວຍຄວາມໄວ ບໍ່ທັນໄດ້ລະວັງ ຈຶ່ງຢຽບເອົາສົບຂອງຜູ້ຖືກເຄາະຮ້າຍຫັ້ນຕື່ມອີກ. ໃນຂະນະທີ່ກຳລັງຈະຢຽບສົບຜູ້ຖືກເຄາະຮ້າຍນັ້ນ ຜູ້ຂັບຂີ່ລົດກະບະໄຮລັກໄດ້ພະຍາຍາມຫ້າມລົດແບບກະທັນຫັນ. ເວລານັ້ນມີລົດຈັກຄັນໜຶ່ງຕາມຫຼັງລົດໄຮລັກມາ ເຈົ້າ ຕຳເອົາທາງທ້າຍລົດໄຮລັກຕື່ມອີກ. ແມ່ນ ໝາຍຄວາມວ່າພາຍຫຼັງທີ່ເກີດອຸບັດຕິເຫດຕຳຄົນຍ່າງແລ້ວເນາະ ຄົນຍ່າງຫັ້ນແມ່ນເສຍຊີວິດແລ້ວ. ໃນເວລາທີ່ວ່າພໍ່ແມ່ປະຊາຊົນຄອຍທີ່ລໍຖ້າທາງເຈົ້າໜ້າທີ່ມາຊັນນະສູດ ມາເກັບກຳຂໍ້ມູນພະຍານຫຼັກຖານຫັ້ນ ເຈົ້າ ປະຊາຊົນໄດ້ເຮັດເຄື່ອງໝາຍ ກໍຄືເອົາກິ່ງໄມ້ບໍ ຫຼືເອົາຟົດໄມ້ ເອົາຕັ້ງຫຍັງຕາມຂັ້ນຕອນ ມາວາງໄວ້ໃນຂອບເຂດບໍລິເວນເກີດເຫດຫັ້ນເນາະ. ເວລາຜ່ານໄປປະມານ 20 ນາທີ ຄຳແສງ ກໍຄືໄດ້ມີລົດກະບະແລ່ນມາເນາະ ແລ່ນມາແລ້ວກໍບໍ່ທັນລະວັງ ບໍ່ເຫັນສົບຂອງຜູ້ເສຍຊີວິດຫັ້ນ ແລ້ວໄປຢຽບເອົາສົບຂອງຜູ້ເສຍຊີວິດຕື່ມອີກ. ໃນເວລາທີ່ວ່າຈະຢຽບຫັ້ນນະ ເວົ້າເລື່ອງສະຕິຂອງຄົນເຮົາເນາະ ຖ້າຫາກວ່າເຫັນອັນໃດອັນໜຶ່ງ ເວົ້າເລື່ອງການເບກບໍ ຫຼືການຫັກຊ້າຍຫັກຂວາເພື່ອຫັກຫຼີກຫັ້ນນະ. ເຈົ້າ ໃນເວລານັ້ນພັດມີລົດຈັກມາຕຳເອົາທ້າຍລົດກະບະຕື່ມອີກ. ໂອ້ ນີ້ເນາະ ເວົ້າເລື່ອງການຂັບຂີ່ດ້ວຍຄວາມໄວ ຫຼາຍລັກສະນະເນາະ ເວົ້າເລື່ອງອຸບັດຕິເຫດນີ້ ທ່ານຜູ້ຊົມ ຖ້າຈະເວົ້າເຖິງເຂດໜອງດານີ້ ອັນນີ້ກໍເປັນຕອນເຊົ້າເດ້ ເວລາ 6 ໂມງນີ້ກໍຄ່ອນຂ້າງຍັງຈະ ອາກາດກໍກຳລັງເລີ່ມຈະແຈ້ງແລ້ວ. ເຈົ້າ ແຕ່ວ່າສະພາບການສັນຈອນນີ້ກໍບໍ່ຄ່ອຍຫຼາຍປານໃດ. ຜູ້ໃຊ້ລົດໃຊ້ຖະໜົນສ່ວນຫຼາຍຈະມັກໃຊ້ຄວາມໄວ. ແມ່ນ ໃຊ້ຄວາມໄວ ເມື່ອມັນເກີດອຸບັດຕິເຫດກໍຢ່າງທີ່ບັນດາທ່ານເຫັນແລ້ວ. ເຈົ້າ ມັນສ້າງຄວາມເສຍຫາຍ. ປັດຈຸບັນທາງເຈົ້າໜ້າທີ່ນີ້ກຳລັງເລັ່ງເກັບກຳຂໍ້ມູນເພື່ອຊອກຫາຄູ່ກໍລະນີທີ່ຕຳແລ້ວໜີ ມາສືບສວນສອບສວນ ແລະກະຫາສາເຫດ ຫາວິທີທາງແກ້ໄຂ ໃຫ້ຄວາມເປັນທຳກັບທຸກພາກສ່ວນ. ແຕ່ວ່າຜູ້ເສຍຊີວິດຍັງບໍ່ທັນຮູ້ເທື່ອວ່າ ຍັງບໍ່ທັນຮູ້ເທື່ອ ຊື່ຫຍັງ ຢູ່ບ້ານໃດ ຢູ່ໃສເນາະ. ສະນັ້ນບັນດາທ່ານທີ່ສົງໄສວ່າເປັນຄົນທີ່ຕົວເອງຮູ້ຈັກ ກໍຕິດຕໍ່ຫາທາງເຈົ້າໜ້າທີ່ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ຫຼືວ່າຢາກຖາມຂໍ້ມູນເພີ່ມຕື່ມເນາະ ຢາກໄດ້ເບີໂທຈັ່ງຊີ້ນີ້ ກໍໂທມາທາງເບີໂທລາຍການຂອງພວກເຮົາໄດ້. ເຈົ້າ ຮູບປະພັນຂອງຜູ້ເສຍຊີວິດນີ້ ຄຳແສງ ສູງປະມານແມັດ 60 ນີ້ ໃນເວລາເກີດເຫດຫັ້ນ ໃນຜູ້ເສຍຊີວິດແມ່ນໄດ້ໃສ່ເສື້ອສີເຫຼືອງ. ເຈົ້າ ໃສ່ໂສ້ງຂາສັ້ນເນາະ ໃສ່ເສື້ອສີເຫຼືອງ ໂສ້ງຂາສັ້ນ ເປັນຄົນຈ່ອຍ ເປັນຄົນຈ່ອຍສູງປະມານແມັດ 60 ຫາທີ່ແມັດ 70 ປະມານນີ້. ກໍຖືວ່າພາບນີ້ ສົບຂອງຜູ້ເສຍຊີວິດນີ້ ຕ້ອງຂໍອະໄພທ່ານຜູ້ຊົມ ທີ່ວ່າລົດຢຽບນີ້ມຸ່ນໝົດເລີຍ. ເຈົ້າ ສະນັ້ນແລ້ວ ຜູ້ໃດທີ່ວ່າຄິດວ່າຄົນທີ່ຕົວເອງຮູ້ຈັກຫັ້ນອອກຈາກເຮືອນໄປຫຼາຍວັນແລ້ວ ບໍ່ສາມາດຕິດຕໍ່ໄດ້ນີ້ ກໍສາມາດໄປພົວພັນທາງເຈົ້າໜ້າທີ່ພະແນກຕຳຫຼວດຈະລາຈອນນະຄອນຫຼວງພວກເຮົາ.